ເນາະ. ອັນນີ້ແມ່ນລຳດັບໃນການສືບທອດ. ອັນດັບທີໜຶ່ງແມ່ນລູກເນາະ ແລະ ອັນດັບທີສອງແມ່ນຖ້າບໍ່ມີລູກເນາະ ມູນມໍລະດົກຫັ້ນຈະຕົກເປັນຂອງຜົວ ຫຼື ເມຍຂອງເຈົ້າມູນມໍລະດົກທີ່ຍັງມີຊີວິດຢູ່ເນາະ. ຍິນດີຕ້ອນຮັບສູ່ລາຍການຮຽນຮູ້ກົດໝາຍລາວ ໂດຍໂຄເຄນ ອິນສຸວັນ. You are listening to Lao Law Learning by Cocaine Insuwan. ຮາໂລ ສະບາຍດີ ສະບາຍດີບັນດາທ່ານ. ພົບກັນໃໝ່ເນາະ ໃນຄລິບນີ້ ໃນວິດີໂອນີ້ ຂ້າພະເຈົ້າຈະໄດ້ຕໍ່ຈາກຄລິບທີ່ EP ທີ 8 ເນາະ EP ທີ 8 ຖືວ່າເປັນຄລິບຊີຣີເນາະ ຕໍ່ຈາກຄລິບກ່ອນໆ. ຄລິບກ່ອນຫັ້ນ ຂ້າພະເຈົ້າໄດ້ມາເວົ້າກ່ຽວກັບການສືບທອດມູນມໍລະດົກເນາະ ການສືບທອດມູນມໍລະດົກມີຄືແນວໃດນັ້ນ ຂ້າພະເຈົ້າໄດ້ອະທິບາຍໄປແລ້ວໃນຄລິບກ່ອນເນາະ. ຖືວ່າການສືບທອດມູນມໍລະດົກແມ່ນການຕົກທອດຊັບສົມບັດທັງໝົດ ທີ່ເປັນຊັບສົມບັດຂອງຜູ້ເສຍຊີວິດ ໃຫ້ກັບຜູ້ທີ່ມີສິດສືບທອດຕາມກົດໝາຍ ແລະ ກະຕາມພິໄນກຳເນາະ. ຖືວ່າການສືບທອດມູນມໍລະດົກນີ້ມີສອງປະເພດເນາະ, ໜຶ່ງແມ່ນສືບທອດຕາມກົດໝາຍ, ສອງແມ່ນສືບທອດຕາມພິໄນກຳເນາະ. ສຳລັບໃນຄລິບນີ້ ຂ້າພະເຈົ້າຈະມາອະທິບາຍ ຫຼື ມາຊີ້ແຈງເນາະ ກ່ຽວກັບການສືບທອດຕາມກົດໝາຍນີ້ ວ່າມີຄືແນວໃດເນາະ ແລະ ຜູ້ມີສິດສືບທອດຕາມກົດໝາຍນີ້ມີໃຜແດ່ເນາະ. ອີງຕາມປະມວນກົດໝາຍແພ່ງ ມາດຕາທີ 574 ກໍໄດ້ກຳນົດຢ່າງຈະແຈ້ງເນາະ ກ່ຽວກັບການສືບທອດມູນມໍລະດົກເນາະ. ຜູ້ທີ່ມີສິດສືບທອດມູນມໍລະດົກຕາມກົດໝາຍມີດັ່ງນີ້. ອັນທີໜຶ່ງເນາະ ອັນດັບທີໜຶ່ງເລີຍກໍຄືລູກ. ລູກນີ້ມັນຈະແບ່ງອອກເປັນສາມປະເພດເນາະ, ໜຶ່ງ ລູກຄີງ, ສອງ ລູກລ້ຽງ, ສາມ ແມ່ນລູກນ້າ. ລູກຄີງນີ້ບັນດາທ່ານກໍຄືຊິເຂົ້າໃຈ ແລະ ຮັບຮູ້ກັນແລ້ວເນາະວ່າແມ່ນຜູ້ໃດ. ລູກຄີງນີ້ແມ່ນລູກທີ່ມີນຳກັນ ເປັນລູກຂອງຜົວເມຍເນາະ ທີ່ມີນຳກັນເນາະ ເປັນລູກຄີງເນາະ. ສຳລັບລູກລ້ຽງແມ່ນລູກທີ່ເອົາລູກຂອງຄົນອື່ນມາລ້ຽງ ໂດຍມີການຈົດທະບຽນຢັ້ງຢືນຢ່າງຖືກຕ້ອງ ກໍຄືການຈົດທະບຽນການເອົາເດັກມາເປັນລູກລ້ຽງ. ແລະ ລູກນ້າ, ລູກນ້ານີ້ແມ່ນລູກທີ່ຕິດມາກັບພໍ່ ຫຼື ກັບແມ່, ໝາຍຄວາມວ່າພໍ່ແມ່ເຄີຍເອົາຜົວເອົາເມຍມາແລ້ວ ແລະ ມີລູກຕິດນຳເນາະ, ເວລາເອົາຜົວໃໝ່ເມຍໃໝ່ ກໍລູກກໍຈະຕິດໄປນຳ ເອີ້ນວ່າລູກນ້າເນາະ. ລວມທັງເດັກທີ່ຢູ່ໃນທ້ອງແມ່ ກໍມີສິດສືບທອດມູນມໍລະດົກເຊັ່ນດຽວກັນເນາະ. ຂ້າພະເຈົ້າໄດ້ອະທິບາຍໄປໃນຄລິບກ່ອນແລ້ວເນາະ, ກົດໝາຍປົກປ້ອງເນາະ ປົກປ້ອງເດັກຕັ້ງແຕ່ເດັກຫັ້ນຍັງເປັນທາລົກ ຫຼືວ່າເປັນຕົວອ່ອນຢູ່ໃນທ້ອງແມ່ເນາະ, ຄືວ່າກົດໝາຍຮັບຮູ້ ແລ້ວກໍໄດ້ຮັບການປົກປ້ອງ. ໜຶ່ງ ປົກປ້ອງຈາກການຖືກທຳລາຍ ກໍຄືການຖືກທຳແທ້ງເນາະ, ປົກປ້ອງຈາກການໄດ້ຮັບການລ້ຽງດູຈາກພໍ່ແມ່ເນາະ. ອັນນີ້ແມ່ນລຳດັບໃນການສືບທອດ. ອັນດັບທີໜຶ່ງແມ່ນລູກເນາະ ແລະ ອັນດັບທີສອງແມ່ນຖ້າບໍ່ມີລູກເນາະ ມູນມໍລະດົກຫັ້ນຈະຕົກເປັນຂອງຜົວ ຫຼື ເມຍຂອງເຈົ້າມູນມໍລະດົກທີ່ຍັງມີຊີວິດຢູ່ເນາະ. ຖ້າບໍ່ມີລູກເນາະ ເພາະວ່າເວລາຜົວເມຍນີ້ ເວລາເສຍຊີວິດນີ້ແນ່ນອນເນາະ ມັນຕ້ອງບໍ່ເສຍຊີວິດພ້ອມກັນຢູ່ແລ້ວເນາະ. ບາງເທື່ອກໍຜົວເສຍຊີວິດກ່ອນ ບາງເທື່ອກໍເມຍເສຍຊີວິດກ່ອນເນາະ ຈະປະຜົວ ຫຼື ເມຍໄວ້ເນາະ. ຖ້າບໍ່ມີລູກນີ້ ມູນມໍລະດົກກໍຈະຕົກເປັນຂອງຜົວ ຫຼື ເມຍທີ່ຍັງມີຊີວິດຢູ່ເນາະ. ແລະຖ້າບໍ່ມີລູກ ແລະບໍ່ມີທັງຜົວຫຼືເມຍທີ່ຍັງມີຊີວິດຢູ່ຫັ້ນ, ມູນມໍລະດົກກໍຈະຕົກເປັນຂອງຍາດສາຍຕັ້ງເນາະ ຕາມເຄືອຍາດທີ່ຂ້າພະເຈົ້າໄດ້ອະທິບາຍໄປໃນຄລິບກ່ອນໆນັ້ນເນາະ ກ່ຽວກັບເຄືອຍາດ ລຳດັບຍາດຢູ່ໃນສາຍພົວພັນຄອບຄົວເນາະ ມີຍາດສາຍຕັ້ງສາຍຂວາງເນາະ ບັນດາທ່ານສາມາດໄປເບິ່ງຍ້ອນຫຼັງໄດ້ເນາະ. ສຳລັບຍາດສາຍຕັ້ງນີ້ຈະມີພໍ່ແມ່ ປູ່ຍ່າ ພໍ່ເຖົ້າແມ່ເຖົ້າ ຫຼືວ່າທວດຂອງເຈົ້າມູນເນາະ ຂອງເຈົ້າມູນມໍລະດົກເນາະ. ຖ້າຕໍ່ໄປເນາະ ລຳດັບຕໍ່ໄປ ຖ້າຫາກບໍ່ມີທັງລູກ ບໍ່ມີທັງຜົວຫຼືເມຍທີ່ຍັງມີຊີວິດຢູ່ ແລະບໍ່ມີທັງຍາດສາຍຕັ້ງ, ມູນມໍລະດົກກໍຈະຕົກເປັນຂອງຍາດສາຍຂວາງ. ຍາດສາຍຂວາງຈະມີສິດໄດ້ຮັບເນາະ, ແຕ່ຈະມີການແບ່ງປັນກັນແນວໃດຫັ້ນເນາະ ແລະຂ້າພະເຈົ້າຈະອະທິບາຍຕໍ່ໄປເນາະ. ແລະຖ້າບໍ່ມີທັງໝົດທັງມວນທີ່ຂ້າພະເຈົ້າໄດ້ຍົກມານີ້ເນາະ, ມູນມໍລະດົກທັງໝົດກໍຈະຕົກເປັນຂອງລັດ ຫຼືຂອງນິຕິບຸກຄົນ ຫຼືບຸກຄົນທີ່ໄດ້ກຳນົດໄວ້ໃນປະມວນກົດໝາຍສະບັບນີ້ເນາະ. ອັນນີ້ແມ່ນຜູ້ມີສິດສືບທອດມູນມໍລະດົກຕາມກົດໝາຍເນາະ ມີທັງໝົດທີ່ຂ້າພະເຈົ້າໄດ້ຍົກມານີ້ເນາະ. ໜຶ່ງກໍຄືລູກ, ລູກນີ້ເປັນຜູ້ທີ່ມີບຸລິມະສິດອັນດັບມາກ່ອນເລີຍ, ອັນດັບໜຶ່ງເລີຍເນາະ. ຖ້າບໍ່ມີລູກຈະແມ່ນຜົວຫຼືເມຍທີ່ຍັງມີຊີວິດຢູ່, ຖ້າຜົວຫຼືເມຍບໍ່ມີຊີວິດຢູ່ກໍບໍ່ມີ, ລະແມ່ນຕົກເປັນຂອງພໍ່ແມ່ ເປັນຍາດສາຍຕັ້ງ. ຖ້າຍາດສາຍຕັ້ງບໍ່ມີກໍຕົກເປັນຍາດສາຍຂວາງ. ຖ້າທັງໝົດທັງມວນນີ້ບໍ່ມີ, ມູນມໍລະດົກຫັ້ນກໍຈະຕົກເປັນຂອງລັດເນາະ. ແລະບັດນີ້ສຳລັບການແບ່ງປັນເນາະ ມູນມໍລະດົກລະຫວ່າງລູກໆ ມີຄືແນວໃດເນາະ, ເຮົາມາເບິ່ງນຳກັນນະ. ສຳລັບການແບ່ງປັນມູນມໍລະດົກເນາະ ລະຫວ່າງລູກໆຂອງຜູ້ເສຍຊີວິດເນາະ ມີຄືແນວນີ້ເນາະ. ໜຶ່ງ ຖ້າວ່າມູນມໍລະດົກຫາກມີແຕ່ລູກຄີງທັງໝົດເນາະ, ຖ້າວ່າເຈົ້າມູນຫັ້ນນະ ມີແຕ່ລູກຄີງເທົ່ານັ້ນ, ມູນມໍລະດົກຊຶ່ງເປັນສິນສົມສ້າງ ແລະ ຊັບເດີມທີ່ຕົກທອດແກ່ພວກກ່ຽວ ກໍໃຫ້ແບ່ງປັນສະເໝີກັນເນາະ. ໝາຍຄວາມວ່າຖ້າເຈົ້າມູນນີ້ມີລູກຄີງທັງໝົດເນາະ, ມູນມໍລະດົກທີ່ເປັນຊັບເດີມ ແລະ ສິນສົມສ້າງຂອງຜູ້ກ່ຽວຫັ້ນ ກໍຈະມາແບ່ງປັນເປັນພູດສະເໝີກັນ. ສົມມຸດວ່າມີລູກຢູ່ສາມຄົນເນາະ, ມູນຂອງເຈົ້າມູນມີນາຢູ່ 3 ໄຮ່ ກໍຈະມາແບ່ງປັນກັນສະເໝີເນາະ, ແບ່ງປັນກັນສະເໝີ. ແລະ ເວັ້ນເສຍແຕ່ໄດ້ກຳນົດໄວ້ເນາະ ໃນມາດຕາທີ 576 ຫັ້ນເນາະ ທີ່ວ່າການແບ່ງປັນມູນມໍລະດົກລະຫວ່າງລູກໆນີ້ ຖ້າມີແຕ່ລູກຄີງໃຫ້ແບ່ງສະເໝີກັນເນາະ. ຖ້າຫາກເຈົ້າມູນຫາກມີລູກຄີງແດ່ ມີລູກລ້ຽງແດ່ ແລະ ກໍມີລູກນ້າແດ່ເນາະ, ມູນມໍລະດົກທີ່ເປັນພູດສິນສົມສ້າງຂອງຜູ້ກ່ຽວ ໃຫ້ແບ່ງປັນເປັນພູດສະເໝີກັນ ຕາມວັກທີ 1 ເນາະ. ສຳລັບສ່ວນທີ່ເປັນສິນສົມສ້າງ ລະໃຫ້ມາແບ່ງສະເໝີກັນເນາະ. ສຳລັບສິນສົມສ້າງ ລູກຄີງ ລູກລ້ຽງ ລູກນ້ານີ້ໄດ້ສະເໝີກັນ. ບາດນີ້ໃນຂໍ້ທີ 3 ລູກລ້ຽງມີສິດໄດ້ຮັບມູນພູດທີ່ເປັນຊັບເດີມຂອງເຈົ້າມູນມໍລະດົກ ຄືກັບລູກຄີງເນາະ. ສຳລັບລູກນ້າຈະບໍ່ມີສິດໄດ້ຮັບພູດທີ່ເປັນຊັບເດີມຂອງພໍ່ນ້າແມ່ນ້າຂອງຕົນ. ໝາຍຄວາມວ່າເວລາລູກນ້ານີ້ຕິດພໍ່ ຫຼືວ່າຕິດແມ່ໄປຢູ່ນຳເມຍໃໝ່ ຫຼືຜົວໃໝ່ນີ້ ສ່ວນທີ່ເປັນຊັບເດີມຂອງພໍ່ໃໝ່ກັບແມ່ໃໝ່ຫັ້ນ ລູກນ້າຈະບໍ່ໄດ້ເນາະ, ຖືວ່າເປັນຊັບຂອງພໍ່ແມ່ນ້າ ຊັບເດີມຂອງພໍ່ແມ່ນ້າຂອງຕົນເອງເນາະ. ລູກນ້າຈະໄດ້ແຕ່ສ່ວນທີ່ເປັນສິນສົມສ້າງ ເທົ່າກັບລູກຄີງສະເໝີກັນເນາະ. ບັດນີ້ລູກລ້ຽງບໍ່ມີສິດສືບທອດມູນມໍລະດົກຂອງຜູ້ເປັນພໍ່ແມ່ເກີດຂອງຕົນເອງ, ຍົກເວັ້ນຫາກມີພິໄນກຳຈາກພໍ່ແມ່ເກີດມອບໃຫ້ເທົ່ານັ້ນເນາະ. ໝາຍຄວາມວ່າລູກລ້ຽງທີ່ຄົນອື່ນເອົາໄປລ້ຽງແລ້ວ ຈະບໍ່ມີສິດກັບຄືນມາຮັບມູນມໍລະດົກທີ່ເປັນສ່ວນຂອງພໍ່ແມ່ເກີດຂອງຕົວເອງເນາະ, ຍົກເວັ້ນແຕ່ວ່າພໍ່ແມ່ເກີດຂອງຕົວເອງຫັ້ນໄດ້ເຮັດພິໄນກຳໄວ້ໃຫ້ເນາະ. ພິໄນກຳຫັ້ນ ຂ້າພະເຈົ້າໄດ້ອະທິບາຍໄປຄລິບກ່ອນແລ້ວເນາະ ທີ່ວ່າການເຮັດພິໄນກຳນີ້ ໃນກົດໝາຍລາວນີ້ຈະບໍ່ສາມາດເຮັດໃຫ້ໄດ້ໝົດເນາະ, ຖ້າຍັງມີລູກຈະມີການຈັດສັນເນາະ, ຖ້າມີລູກໜຶ່ງຄົນ ໜຶ່ງຄົນກໍບໍ່ໃຫ້ເກີນໜຶ່ງສ່ວນສອງ, ຖ້າມີລູກສອງຄົນກໍບໍ່ໃຫ້ເກີນໜຶ່ງສ່ວນສາມເນາະ, ຖ້າມີລູກສາມຄົນຂຶ້ນໄປແມ່ນບໍ່ໃຫ້ເກີນໜຶ່ງສ່ວນສີ່ເນາະ. ຂ້າພະເຈົ້າຢາກເວົ້າອີກເທື່ອໜຶ່ງເນາະ, ສຳລັບລູກໆ ທັງສາມປະເພດນີ້ ບໍ່ວ່າຈະເປັນລູກຄີງ ລູກລ້ຽງ ລູກນ້າ ທີ່ໄດ້ລ້ຽງດູເບິ່ງແຍງປິ່ນປົວພໍ່ແມ່ຕະຫຼອດຮອດເສຍຊີວິດ ແລະ ມຽດຄາບສົງສະການດ້ວຍຕົນເອງ ໂດຍໃຊ້ຊັບຂອງຕົນເອງ ຫຼື ປະກອບສ່ວນໃນການປົກປັກຮັກສາ ເຮັດໃຫ້ຊັບຂອງເຈົ້າມູນເພີ່ມຂຶ້ນ ກໍຈະໄດ້ຮັບສ່ວນແບ່ງ ທີ່ເປັນມູນມໍລະດົກຂອງເຈົ້າມູນຫຼາຍກວ່າຜູ້ສືບທອດຄົນອື່ນໜຶ່ງພູດເນາະ. ໝາຍຄວາມວ່າຜູ້ທີ່ຢູ່ນຳກິນກັບ ແລະ ເຈົ້າມູນໄດ້ເສຍຊີວິດຢູ່ກັບຜູ້ນັ້ນເນາະ ແລະ ຜູ້ນັ້ນກໍໄດ້ມີການປິ່ນປົວເວລາເຈັບເປັນ, ເວລາເສຍຊີວິດກໍມີການມ້ຽນຄາບສົງສະການເນາະ, ກິນທານລ້າງຊ່ວຍຕ່າງໆເນາະ, ຈະໄດ້ຮັບມູນມໍລະດົກເພີ່ມອີກໜຶ່ງພູດເປັນສອງພູດເນາະ. ແຕ່ທັງນີ້ທັງນັ້ນກໍຄືຂ້າພະເຈົ້າໄດ້ເວົ້າໄປຄລິບກ່ອນນັ້ນເນາະ, ສຳລັບມູນມໍລະດົກນີ້ ກ່ອນຈະນຳເອົາມາແບ່ງປັນໃຫ້ບັນດາລູກໆທັງໝົດຫັ້ນນະ ແມ່ນຊັບມູນມໍລະດົກທີ່ເປັນຊັບຂອງຜູ້ເສຍຊີວິດ ຫຼື ເຈົ້າມູນຫັ້ນ ຕ້ອງໄດ້ຫັກອອກ ຫັກຄ່າມ້ຽນຄາບສົງສະການ ກິນທານລ້າງຊ່ວຍ ຫຼື ປະຕິບັດພັນທະອື່ນຂອງເຈົ້າມູນຫັ້ນ ໃຊ້ແທນໜີ້ສິນໃຫ້ເຈົ້າມູນກ່ອນເນາະ ຫຼື ເສຍຄ່າປົກປັກຮັກສາ ຄ່າບໍລິການ ຄ່າທຳນຽມຕ່າງໆ ທີ່ເຈົ້າມູນຍັງຄ້າງໄວ້ຫັ້ນ ຕ້ອງຊຳລະໃຫ້ໝົດ. ເຫຼືອຈາກນີ້ ບັນດາລູກໆຈຶ່ງເອົາມາແບ່ງປັນເນາະ ຕາມກົດໝາຍທີ່ຂ້າພະເຈົ້າໄດ້ອະທິບາຍໄປຫັ້ນເນາະ. ແລະ ສຳລັບຜູ້ທີ່ເຈົ້າມູນຢູ່ນຳກິນກັບ ຈະໄດ້ຫຼາຍກວ່າຄົນອື່ນໜຶ່ງພູດ ລວມເປັນສອງເນາະ. ເອົາ ສົມມຸດຍົກຕົວຢ່າງວ່າເຈົ້າມູນມີນາຢູ່ 4 ໄຮ່ເນາະ, ມີນາຢູ່ 4 ໄຮ່ ແລະ ມີລູກສາມຄົນເນາະ. ໝາຍຄວາມວ່າຜູ້ທີ່ຢູ່ນຳກິນກັບນີ້ຈະໄດ້ນາຢູ່ 2 ໄຮ່ເນາະ, ສ່ວນຜູ້ທີ່ບໍ່ໄດ້ຢູ່ນຳກິນກັບນີ້ຈະໄດ້ຜູ້ລະໄຮ່ ໃຫ້ເຂົ້າໃຈແນວນັ້ນເນາະ. ແລະ ບັດນີ້ລູກໆເນາະ ຂອງເຈົ້າມູນຫັ້ນເນາະ ຖ້າຫາກວ່າຜູ້ທີ່ຢູ່ໃນບ້ານດຽວກັນ ຢູ່ໃນເມືອງດຽວກັນ ຫຼືວ່າຢູ່ໃນແຂວງດຽວກັນເນາະ ຢູ່ໃນປະເທດດຽວກັນເນາະ ເວລາເຈົ້າມູນຫາກມີການເຈັບເປັນເນາະ ມີການປິ່ນປົວ ມີການເສຍຊີວິດຕ່າງໆ ແຕ່ວ່າບັນດາລູກຜູ້ໃດຜູ້ໜຶ່ງ ຫາກມີເຈດຕະນາບໍ່ມາດູແລພໍ່ແມ່ໃນເວລາແກ່ເຖົ້າເນາະ ບໍ່ມາເບິ່ງແຍງ ບໍ່ມາຊ່ວຍໃນການປິ່ນປົວ ບໍ່ມາມ້ຽນຄາບສົງສະການ ທັງໆທີ່ຕົນເອງມີຄວາມສາມາດທີ່ຈະມາ ຫຼື ສາມາດທີ່ຈະແຕ່ງຕັ້ງໃຫ້ບຸກຄົນອື່ນມາແທນໄດ້ ແຕ່ຜູ້ກ່ຽວຫາກເຈດຕະນາບໍ່ມາເຂົ້າຮ່ວມ ຜູ້ນັ້ນຈະເສຍສິດໃນການຮັບມູນມໍລະດົກຂອງພໍ່ແມ່ເນາະ. ຖ້າຫາກມີການຮ້ອງຂໍ ຖ້າຫາກລູກຜູ້ໃດຜູ້ໜຶ່ງຫາກມີການຮ້ອງຂໍໃຫ້ສານພິຈາລະນາວ່າ ຜູ້ນັ້ນຈະບໍ່ມີສິດມາຮັບມູນ ເນື່ອງຈາກວ່າຜູ້ກ່ຽວບໍ່ມາດູແລເວລາເຈັບເປັນ, ບໍ່ມາເບິ່ງແຍງເວລາເຖົ້າແກ່, ອັນນີ້ແມ່ນກົດໝາຍກໍໄດ້ກຳນົດ, ກົດໝາຍອາຍາກໍໄດ້ກຳນົດວ່າ ການບໍ່ເບິ່ງແຍງພໍ່ແມ່ໃນເວລາແກ່ເຖົ້າຈະມີຄວາມຜິດ. ລູກທີ່ບໍ່ເບິ່ງແຍງພໍ່ແມ່ໃນເວລາແກ່ເຖົ້າ ຜູ້ນັ້ນຈະມີຄວາມຜິດເນາະ ແລ້ວກໍຕັດສິດໃນການຮັບມູນມໍລະດົກເນາະ. ອັນນີ້ຢາກໃຫ້ເຂົ້າໃຈງ່າຍໆແນວນັ້ນເນາະ. ແລະ ສຳລັບ EP ນີ້, ສຳລັບຄລິບນີ້ ຂ້າພະເຈົ້າຈະຍົກເອົາແຕ່ບັນຫາການແບ່ງປັນມູນມໍລະດົກຂອງບັນດາລູກໆຂອງເຈົ້າມູນ ຫຼື ຜູ້ເສຍຊີວິດເນາະ. ສຳລັບ EP ນີ້ກໍຂໍເອົາພຽງເທົ່ານີ້ເນາະ. ຂໍຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມ ແລະ ຖ້າມັກວິດີໂອນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ແລະ ກົດກະດິ່ງເພື່ອແຈ້ງເຕືອນໃນຄລິບຕໍ່ໄປ. ຂໍກ່າວຄຳວ່າ ສະບາຍດີ.